ເຈົ້າ ສະບາຍດີສຳລັບທ່ານຜູ້ຊົມທີ່ເຄົາລົບເນາະ. ມີບັນຫາເລື່ອງສຸຂະພາບ ຕົວຢ່າງວ່າໄຂມັນເນາະ, ໄຂມັນອຸດຕັນໃນເສັ້ນເລືອດ, ໄຂມັນຫຸ້ມຫົວໃຈ, ໄຂມັນຫຸ້ມຕັບເນາະ ຫຼືວ່າໄຂມັນອັນທົ່ວໆໄປເນາະ. ຟັງຄລິບນີ້ເດີ. ອັນນີ້ເປັນລູກຄ້າຂອງຢາມະຫັດສະຈັນທີ່ຂ້າພະເຈົ້າໂພສຢູ່ໃນເຟສບຸກເມື່ອກ່ອນເນາະ, ແຕ່ບໍ່ໄດ້ໂພສຢູ່ໃນຢູທູບເນາະ. ແລ້ວຂ້າພະເຈົ້າຢາກມາໂພສຢູ່ໃນຢູທູບໃຫ້ພວກທ່ານໄດ້ເບິ່ງສະດວກເນາະ, ສຳລັບຜູ້ໃດທີ່ມີບັນຫາເນາະ. ຟັງເດີ. ເຈົ້າ ສະບາຍດີ, ຂໍໂທດ ອັນ ຂໍອະນຸຍາດສຳພາດເລື່ອງບັນຫາສຸຂະພາບຂອງທ່ານເນາະ. ແຕ່ກ່ອນອື່ນມາເດີ ຂໍຮູ້ຊື່ສຽງ ແລະ ຊື່ຫຍັງເນາະ? ເຈົ້າ ອັນ ປາເທື່ອນໜອງບົກບຶງຢານີ້ ຊື່ຂ້ອຍນັ້ນຊື່ບຸນມີ. ຊື່ບຸນມີເນາະ. ເຈົ້າ. ແລ້ວເຮົາເຮັດອາຊີບຫຍັງຫັ້ນນະ? ອາຊີບຊາວໄຮ່ນາ. ຊາວໄຮ່ນາ. ແລະ ມີອາຊີບເສີມອີກບໍ່? ອາຊີບເສີມນີ້ແຫຼະ ຫາກົກໄມ້ກົກຕອກມາຂາຍ ຊັກອອກເຮັດຢາພື້ນເມືອງຂາຍ. ຄັນຊິວ່າເປັນໝໍຢາພື້ນເມືອງເນາະ. ເອີ ເປັນໝໍຢາພື້ນເມືອງ. ເຈົ້າ ເຈົ້າ. ແລະ ຜ່ານມາຫັ້ນ ບັນຫາເລື່ອງສຸຂະພາບເຮົາມີບັນຫາດ້ານໃດແດ່? ຜ່ານມານີ້ເລື່ອງສຸຂະພາບຂ້ອຍນີ້ມີຢູ່ສາມບັນຫາ. ເຈົ້າ ມີບັນຫາດ້ານໃດ? ບັນຫາໜຶ່ງນີ້ມັນພະຍາດເບົາຫວານ. ເຈົ້າ ແລະ ຕົວທີສອງເດ? ຕົວທີສອງຍໍມັນກໍມືດຕາ. ຕາມົວເນາະ. ເອີ ຕົວທີສາມນີ້ໄຂມັນ. ໄຂມັນໃນເລືອດບໍ່ ຫຼືວ່າ ໄຂມັນອຸດຕັນເສັ້ນເລືອດ. ເຈົ້າ ເຈົ້າ. ຫຼັງຈາກຂ້ອຍກິນຢາຕົວນີ້ແລ້ວ ມີການປ່ຽນແປງ ໜຶ່ງລະຫັນຈະຫຼົງ. ເຈົ້າ ເຈົ້າ ອັນ ຢາຕົວໃດ ຂໍໃຫ້ເບິ່ງໃຫ້ແດ່. ແມ່ນຕົວນີ້ແຫຼະ. ຢາ ຊື່ຢາຫຍັງ? ຊື່ຢາມະຫັດສະຈັນ. ຢາມະຫັດສະຈັນເນາະ. ເອີ ເຈົ້າ ຂອບໃຈ. ເຈົ້າ ຂອບໃຈ. ອັນ ພາຍຫຼັງກິນຢານີ້ແຫຼະ ເຈົ້າມີອາການຄືໃດທີ່ວ່າມັນອັນນັ້ນ? ຫຼັງຈາກກິນຢາຕົວນີ້ແລ້ວ ເລີ່ມມີອາການ ໜຶ່ງລະຫັນຈະຫຼົງ, ສອງລະທ້ອງກໍແບບລົງ. ຫັນໃຈສະດວກຂຶ້ນເນາະ. ເອີ ຫັນຈະຫຼົງ ຫັນຈະສະດວກຂຶ້ນ. ແຕ່ທ້ອງຫັ້ນແບບວ່າ ທ້ອງກໍແບບ ມາກໍເມື່ອກ່ອນມັນມີໄຂມັນຫຼາຍເນາະ ທ້ອງຫັ້ນ ທ້ອງໃຫຍ່ ທ້ອງປຸ້ງເນາະ ຄັນຊິເວົ້າເນາະ. ທ້ອງປຸ້ງ. ດຽວນີ້ທ້ອງມັນຍຸບລົງເນາະ. ເອີ ໄຂມັນມັນຖືກໄລ່ອອກເນາະ. ເອີ ເຈົ້າ ເຈົ້າ. ເຈົ້າ. ຕອນນີ້ຖືກຍຸບແລ້ວ. ເຈົ້າ. ຍຸບລົງອັນນ່າ ເຄິ່ງໜຶ່ງແລ້ວ. ເຄິ່ງໜຶ່ງແລ້ວເນາະ. ເອີ ແລະ ອັນ ບັນຫາເລື່ອງເບົາຫວານເດ ເປັນຈັ່ງໃດ? ເລື່ອງເບົາຫວານນີ້ກໍບໍ່ຮູ້ວ່າຊິລົງ ໃຄແຕ່ຂ້ອຍຍັງບໍ່ທັນໄດ້ກວດອັນເລືອດນະ. ບໍ່ທັນໄດ້ກວດເລືອດເນາະ. ຄືວ່າລົງຢູ່. ມັນຕ່າງວ່າລົງ ມັນຢູ່ຊື່ກິນດີ ມັນບໍ່ມີອັນເລີເມື່ອຍເລີຟືນເລີຈ້າເລີນີ້. ຖືວ່າແຂງແຮງຊັ້ນເນາະ. ແຂງແຮງ. ແລ້ວເລື່ອງສາຍຕາເດ ເປັນຈັ່ງໃດສາຍຕາ? ສາຍຕານີ້ແມ່ນວ່າ ແປວ່າຍັງຄ້າງກ້ອງໜຶ່ງ. ຍັງຄ້າງກ້ອງໜຶ່ງເນາະ. ເອີ ເມື່ອກ່ອນນະ ຖືວ່າມົວທັງສອງເບື້ອງແມ່ນບໍ່? ເອີ. ເມື່ອກ່ອນມົວທັງສອງເບື້ອງເນາະ. ເມື່ອກ່ອນນັ້ນມົວທັງສອງເບື້ອງ ຕອນນີ້ເບື້ອງໜຶ່ງຢ່າງດີກວ່າແລ້ວ. ເບື້ອງໜຶ່ງຖືວ່າເຫັນແຈ້ງແລ້ວເນາະ. ເອີ ເບື້ອງໜຶ່ງເຫັນແຈ້ງ ເບື້ອງໜຶ່ງພໍວ່າເຫັນ ພໍເຫັນມົວໆນີ້ເນາະ. ແຕ່ບໍ່ເຫັນແຈ້ງຄັກ. ເຈົ້າ ເຈົ້າ. ແລ້ວເຮົາກິນໝົດຈັກກວດ ທີ່ວ່າຢາມະຫັດສະຈັນນີ້ ເຮົາກິນໝົດຈັກກວດຕົວນີ້? ກິນຕົວນີ້ລະໝົດອັນນ່າ ສີ່ກວດແລ້ວ. ກວດທີສີ່ແລ້ວເນາະ. ເອີ ກວດທີສີ່ ກວດທີສີ່ແລ້ວ ກວດທີສີ່ແລ້ວ. ເຈົ້າ. ແລະ ນອກຈາກທີ່ວ່າເຮົາກິນຢາມະຫັດສະຈັນແລ້ວ ໜຶ່ງຄືວ່າເລື່ອງໄຂມັນເນາະ ມັນກະຫຼຸດລົງແລ້ວ. ເອີ ບາດນີ້ລະກະເລື່ອງເບົາຫວານມັນກະດີຂຶ້ນ ລະກະມີອີ່ສັງ ຕັງສົ້ງເນາະ. ເອີ ຕັງສົ້ງກະຫຼຸດເນາະ. ແລະ ບາດນີ້ຫັ້ນ ນອກຈາກທີ່ວ່າອັນ ພວກນີ້ດີຂຶ້ນແລ້ວ ຍັງມີບັນຫາຫຍັງອື່ນໆບໍ່ ທີ່ວ່າ ຕົວຢ່າງວ່າ ອັນ ຜ່ານມາເຮົາເຄີຍສູບຢານີ້ ແລ້ວຕົວນີ້ກິນຢາມະຫັດສະຈັນ. ຍໍໜ້າມາແລ້ວ ແມ່ນກິນອັນນີ້ແລ້ວ ໝົດກ່ອງໜຶ່ງແລ້ວ ເຊົາສູບຢາເລີຍ. ເຊົາສູບຢາ. ເອີ ບໍ່ຍັງຍິ່ງຢາກສູບ. ມັນບໍ່ຢາກເນາະ. ບໍ່ຢາກ ບ້ານເຂົາ. ເຈົ້າ. ເປັນຕາເບື່ອ ຕາໜ່າຍແລ້ວ ຕາຂິວ ເປັນແຂນກິນຂິວໄປນະ. ມັນຂິວເນາະ. ເອີ ມັນຍັງຫອມ. ໝາຍຄວາມວ່າ ພາຍຫຼັງທີ່ວ່າກິນໝົດກ່ອງໜຶ່ງແລ້ວ ແບບມີແບບຢາຫັ້ນ ມັນກໍແບບບໍ່ຢາກເລີຍເນາະ. ປ່ຽນທາດແລ້ວ. ປ່ຽນທາດເນາະ. ຖືວ່າມັນຂິວແມ່ນບໍ່? ຂິວຢາ. ຂິວ ມັນຍັງຢາກສູບ. ໂອ້ ເຈົ້າ ຖືວ່າບໍ່ຢາກສູບ. ປົກກະຕິເຮົາສູບອັນມື້ໜຶ່ງຈັກຊອງ ຖືວ່າຢາສູບປົກກະຕິ? ປົກກະຕິນັ້ນນະ ມື້ລະຊອງ. ມື້ລະຊອງເນາະ. ເອີ ແຕ່ວ່າກິນຢາຕົວນີ້ໝົດກ່ອງໜຶ່ງແລ້ວ ຖືວ່າມັນ ເຊົາເລີຍ. ມັນຂິວບໍ່ຢາກເລີຍເນາະ. ເອີ ຂິວ. ດຽວນີ້ອັນບໍ່ຕ້ອງເລີຍຢາສູບ. ເອີ ບໍ່ແຕະເລີຍ. ບໍ່ແຕະ. ເຫັນເຂົາສູບກໍເບິ່ງດູ. ເອີ ຖືວ່າປະຢັດລາຍເພີ່ມ ລາຍໄດ້ເພີ່ມອີກເນາະ. ເອີ. ຢາອັນຊອງໜຶ່ງເທົ່າໃດ? ຊອງໜຶ່ງເຮົາຊື້ ຊອງໜຶ່ງຕອນນີ້ 25 ພັນ. 5 ພັນ 5 ພັນກໍເດືອນໜຶ່ງ 150,000 ເນາະ. ຖືວ່າປະຢັດໄດ້ 150,000 ເດືອນໜຶ່ງເນາະ. ເອີ ມັນສຸຂະພາບກໍດີຂຶ້ນເນາະ. ແລະ ອັນທັງໝໍຢາເຮົາເນາະ ແລະ ທີ່ຕັ້ງຫັ້ນຢູ່ໃສ ບ່ອນເຮົາຂາຍຢາ ອັນຢາພື້ນເມືອງນີ້ຢູ່ບ່ອນໃດ? ຢູ່ອັນນ່າ ບ້ານວຽງຄຳ. ສາມແຍກ ອັນນ່າ ປາກທາງເຂົ້າຖ້ຳນ້ຳນ້ອຍ. ໂອ້ ບ້ານວຽງຄຳ ສາມແຍກທາງເຂົ້າຖ້ຳນ້ອຍ ເປັນຮ້ານນ້ອຍໆເນາະ. ເປັນຮ້ານນ້ອຍໆເນາະ. ອັນເບີໂທລະສັບເດ ມີບໍ່? ເບີໂທລະສັບກໍເອົາເບີໂຕເກົ່າຫັ້ນລະ. ເບີໂຕເກົ່າເນາະ. ມີຫຍັງຊິບອກເບີເນາະ. ແລະ ອັນ ທັງໝໍຢາເຮົາເນາະ ແລະກະເລື່ອງຢູກເລື່ອງຢາຜ່ານມາກະໄດ້ກິນແລ້ວ ມີຄຳຄິດຄຳເຫັນຫຍັງບໍ່ ກ່ຽວກັບ ຕໍ່ກັບຢາມະຫັດສະຈັນສະໝຸນໄພນີ້ ຢານີ້ນະ? ມີຄຳຄິດຄຳເຫັນຫຍັງແດ່ບໍ່ ແຕ່ວ່າຕໍ່ຢາກ່ອງນີ້ເນາະ ໃນນາມຜູ້ວ່າເປັນໝໍຢາຊະໄປເນາະ. ແຕ່ວ່າສຳລັບເຮົານັ້ນນະ ກໍເຫັນວ່າສ່ວນທີ່ວ່າມັນຖືກແລ້ວກໍພໍແລ້ວບາດນີ້. ເຈົ້າ. ກໍຍັງມີອະໄລວ່າຢາກໃຫ້ປັບໃຫ້ແປງຕື່ມ ກໍແມ່ນວ່າໃຊ້ໄດ້ແລ້ວ. ຄັນວ່າຕໍ່ໜ້າມັນບໍ່ມີການປ່ຽນແປງຕື່ມ ຄັນລອງກີ່ມື້ນີ້ແມ່ນວ່າໃຊ້ໄດ້. ໃຊ້ໄດ້ເນາະ ສຳລັບຜູ້ທີ່ເປັນໝໍຢາເນາະ. ເຈົ້າ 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 ຂອບມຸກຂອບໃຈ. ກະເລື່ອງສາຍຕາກະພະຍາຍາມໃຫ້ມັນແຈ້ງ ເບິ່ງໄດ້ທັງສອງເບື້ອງເນາະ. ແລະຂໍມຸກຂອບໃຈ ຄືວ່າເລື່ອງການຄ້າຂາຍເນາະ ເລື່ອງການສຸກການຢາ ຮັບໃຊ້ສັງຄົມ ຮັບໃຊ້ປະເທດຊາດ ກໍຂໍໃຫ້ຈະເລີນ ໃຫ້ໄດ້ຂາຍດິບຂາຍດີເດີ. ເຈົ້າ ຂໍມຸກຂອບໃຈຫຼາຍໆ.